ນີ້ຄືມັນ ໄມ້ສັງລີ. ອໍ ໄມ້ສັງລີ. ຜູ້ນີ້ນະ ງາມແທ້ສຸດ ໂອ້ ງາມອີ່ຫຼີ. ສະບາຍດີທຸກຄົນ ອັນນີ້ເປັນ EP ທີ 2 ເດີ ມາຫາຖ່າຍເອົາວິຖີຂອງພີ່ນ້ອງຊາວມົ້ງຂອງພວກເຮົາເດີທຸກຄົນເດີ. ນີ້ ອັນນີ້ກະໃນເມື່ອໄດ້ມາງານປະເພນີຊົນເຜົ່າມົ້ງແລ້ວ ກໍຕ້ອງຕຽມໂຕທຸກຢ່າງນີ້ ເປັນຊົນເຜົ່າມົ້ງເບິດເລີຍເດ້. ມາຖ່າຍເອົາຊົນເຜົ່າມົ້ງ ໂດຍສະເພາະມື້ນີ້ຜູ້ສາວງາມຢູ່ໃສນີ້ ຊິໄປນຳຖ່າຍຈົນເບິດເດີທຸກຄົນ. ໄປສຳພາດເຂົາເຈົ້າພ້ອມວ່າ ເຂົາເຈົ້າມາແຕ່ໃສ ມາມີແຟນຫຼືບໍ່ ດຽວຊິໄປສຳພາດລອງເບິ່ງເນາະທຸກຄົນເນາະ. ນີ້ ຈັ່ງໃດ ຊຸດມົ້ງຂ້ອຍງາມບໍ່? ງາມເນາະ. ໂອເຄ ດຽວໄປເບິ່ງເດີ ຊິໄປສຳພາດ. ຊື່ຫຍັງກ່ອນ? ຮະ? ຊື່ດວງໃຈ. ໂອ້ຍ ຊື່ຄືຊົນເຜົ່າລາວລຸ່ມເຮົາແທ້. ເອົາ ຊື່ຄືຊົນເຜົ່າລາວລຸ່ມເຮົາແທ້. ມີສອງຊື່. ຊື່ມົ້ງຊື່ແນວໃດ? ຮະ? ໄມລີ. ໄມລີ. ໂດຍ. ໂອ້ ໄມລີ. ໂອ້ຍ ອ້າຍ ແມ່ນລູກອ້າຍໄມລີຊະບໍ່ນີ້? ຄືມັນ ໄມ້ສັງລີ. ອໍ ໄມ້ສັງລີ. ຊື່ເຂົາຫຍັງລະ? ດວງໃຈ. ດວງໃຈເນາະ. ໂອເຄ ອັນອາຍຸຈັກປີລະເຈົ້າ? 13 ປີ. ປ້າ 13 ປີ ໜ້າຮັກໜ້າແພງ ແມ່ພີ່ນ້ອງ ທຸກຄົນເບິ່ງນຳກັນນະ. ສາວມົ້ງມີແຕ່ຜູ້ງາມອີ່ຫຼີເດ້ 13 ປີ ງາມ ງາມ. ຂ້ອຍກໍຍ່າງກາຍໄປມາອົດບໍ່ໄດ້ ກໍເລີຍມາຂໍນ້ອງເຕັ້ນນຳ ນ້ອງເຕັ້ນນຳສອງສາມເພງທຸກຄົນ. ຢູ່ບ້ານໃດເນາະ? ບ້ານໂພນເມືອງ. ໂພນເມືອງຢູ່ໃກ້ຫ້ວຍໆນີ້ແມ່ນບໍ່? ໂອ້ ບ້ານໂພນເມືອງ ເມືອງວຽງທອງ ແຂວງບໍລິໄຊເຮົານີ້ເນາະ. ມີແຟນແລ້ວບໍ່ນີ້? ໂອ້ຍ ຄັນວ່າຜູ້ບ່າວຊົນເຜົ່າອື່ນມາລົມນີ້ມັກບໍ່? ຫຼືວ່າມັກແຕ່ຊົນເຜົ່າມົ້ງເຮົາ? ໂອ້ ຍັງຮຽນບໍ່? ຮຽນ ມ.ໃດເຈົ້າ? ມ.3 ຮຽນຢູ່ນີ້ເນາະ. ຮະ? ອໍ ແປວ່າໂພນເມືອງນີ້ ໂພນເມືອງໄຊຈຳພອນພຸ້ນຫວາ? ໂອ້ ໂອ້ ນີ້ໆ ຜູ້ງາມອີ່ຫຼີ. ຮຽນ ມ.3 ເນາະ. ໂອ້ ງາມອີ່ຫຼີເດ້ນ້ອງສາວນີ້ ສາວດວງໃຈ. ແໝ ເວົ້າພາສາລາວກໍຊັດເຈນເດ້ ບໍ່ມີວ່າເວົ້າບໍ່ຊັດເຈນ ລາວເວົ້າເປະໆເລີຍ. ກາລະເທສະອີ່ຫຍັງເປັນແບບຄືລາວລຸ່ມເລີຍນະ ລາວເວົ້ານະ. ຄັກຫຼາຍ. ຂອບໃຈຫຼາຍເດີນ້ອງດວງໃຈເດີ. ໂດຍ ຂອບໃຈຫຼາຍ. ເຮົາໄປຖ່າຍບ່ອນອື່ນເນາະ ເພາະວ່າສຳພາດນ້ອງດວງໃຈແລ້ວ ກໍໄປຫາສຳພາດນ້ອງສາວຄົນອື່ນອີກ. ສຳພາດໄປເລື້ອຍໆທຸກຄົນເລີຍ. ເຫັນຜູ້ໃດງາມໆ ຜູ້ໃດຫຍັງກໍສຳພາດເລີຍ. ຂໍສຳພາດເພິ່ນເລີຍ. ນີ້ ນີ້ ດຽວເບິ່ງ ສາວຢືນຖ່າຍຜູ້ສາວກ່ອນເດີ. ນີ້ ຖ່າຍວິດີໂອ. ແນ່ ຄູ່ບ່າວສາວ ຜູ້ບ່າວກໍຫຼໍ່ ຜູ້ສາວກໍງາມ ເຂົ້າກັນເປະໆເລີຍນີ້. ມີແຕ່ຄູ່ງາມໆເລີຍ ສາວມົ້ງນະ. ຂ້ອຍມັກຊຸດນະ ວ່າຕົງໆ ເຂົາເຈົ້າຊຸດປະຍຸກ ເຂົາເຈົ້າມີແຕ່ຊຸດງາມໆ ແລ້ວຄົນງາມມານຸ່ງໃສ່ ມັນກໍງາມເປັນພິເສດເລີຍບັດນີ້. ງາມອີ່ຫຼີ. ໂອ້ໂຫ ຊຸດນັ້ນໜ້າດຶງດູດໃຈຂ້ອຍເວີຍ. ດຽວໆ ຂໍສຳພາດຊຸດນັ້ນກ່ອນ ເພິ່ນຄືງາມຄັກແທ້ວະ. ເອີຍ ຊຸດງາມແທ້ວະ. ໂອ້ ຊຸດເຂົາເຈົ້າມີແຕ່ຊຸດງາມໆ. ຄັກອີ່ຫຼີ. ທຸກຄົນໄປເບິ່ງຄົນອື່ນຕໍ່. ນີ້ ນີ້ ງາມບໍ່? ນີ້ ອັນນີ້ນ້ອງສາວຜູ້ລາວເຕັ້ນນຳຂ້ອຍເມື່ອກີ້. ງາມບໍ່ທຸກຄົນ? ງາມຄັກ. ໂອ້ຍ ສຸດຍອດເລີຍ. ອ້າຍຖ່າຍເມື່ອກີ້ ອ້າຍລືມສຳພາດ ອ້າຍຂໍສຳພາດເດີ. ນ້ອງຊື່ຫຍັງເນາະ? ຊື່ຢີ. ຊື່ຢີ. ມາແຕ່ບ້ານໃດ? ບ້ານນ້ຳຢາງນີ້ແຫຼະ. ອໍ ນ້ຳຢາງ. ມີແຟນແລ້ວບໍ່ ຜູ້ງາມໆແບບນີ້? ບໍ່. ແມ່ນບໍ່? ຍິ້ມດີໆ ເອົ້າ ແຕ່ວ່າມີຄົນຢ້ານຢູ່ ບໍ່ມີແມ່ນບໍ່? ອໍ ອັນ ຍັງຮຽນຢູ່ບໍ່ເນາະ? ຮຽນ ມ.ໃດລະ? ໂອ້ ມ.6 ແລ້ວ ໃກ້ຊິຈົບແລ້ວ ຍັງປີດຽວທຸກຄົນ. ສາວມົ້ງເຮົາມີແຕ່ຜູ້ເກັ່ງໆໃດ໋ ສ່ວນຫຼາຍເກັ່ງເລກກັບພາສາອັງກິດເນາະ. ຊົນເຜົ່າມົ້ງເຮົານີ້ ສອງຢ່າງນີ້ເກັ່ງດີແທ້ເດ້. ໂອ້ ງາມອີ່ຫຼີ. ອັນຮຽນຈົບແລ້ວຊິໄປທາງໃດຕໍ່? ຮຽນຫຍັງ? ພາສາ ນີ້ວ່າແລ້ວ ມັນຕ້ອງເກັ່ງພາສາ ພາສາມົ້ງນີ້ ພາສາຈີນ ພາສາຈີນກໍໄດ້ຄືກັນ ວ່າຕອນນີ້ມັນກໍສອງພາສາຫຼັກ ພາສາຈີນກັບພາສາອັງກິດເດ້. ໂອເຄ ຂອບໃຈຄົນງາມ ໃຈເດີ ໂດຍ ທຸກຄົນ ຂ້ອຍລະມັກສາວມົ້ງນີ້ ແຕ່ວ່າຈີບບໍ່ຕິດສາວມົ້ງນີ້. ຄັກບໍ່? ນີ້ນະ ຂ້ອຍມັກສຸດຜູ້ນີ້ນະ ງາມແທ້ສຸດ. ຂໍຖາມແດ່ໄດ້ບໍ່? ຊຸດນີ້ຊື່ ເຂົາເອີ້ນຊຸດຈັ່ງໃດ? ຊຸດປະຍຸກຫຼືຊຸດແບບໃດ? ບໍ່ຮູ້ແດ່ ເບິ່ງຢູ່ໃນຕິກຕັອກລະເຂົາເອົາຢູ່ຫວຽດນາມມາ. ໂອ້ ແຕ່ວ່າມັນໃກ້ຄຽງຊຸດມົ້ງເຮົາ ແລ້ວກໍເອົາມາປະຍຸກໃສ່ໄດ້ເນາະ. ຊຸດເທົ່າໃດຕອນນີ້? ລ້ານໜຶ່ງ. ໂອ້ ຂອງອ້າຍກໍ 800,000 ໄດ້ ອ້າຍກໍໄດ້. ໂອ້ ຊຸດລ້ານໜຶ່ງ ນີ້ແຫຼະ ຄັນຊຸດງາມມັນກໍຄົນງາມມານຸ່ງໃສ່ມັນກໍງາມໂລດແຫຼະ. ຊື່ຫຍັງເນາະ? ຊື່ລີລາ. ຊື່ລີລາ ນີ້ ສົມພໍແຫຼະ ລີລາເພິ່ນຈະງະດີ. ມີລີລາ. ໂອເຄ ນ້ອງຊື່ລີລາເນາະ. ອາຍຸຈັກປີແລ້ວເນາະ? ອາຍຸ 14. 14 ປີ. ປໍ ທຸກຄົນ 14 ປີ ດຽວໆ ໃຫ້ເບິ່ງເດີ 14 ປີ. ຂ້ອຍລະ 37 ປີ ຂ້ອຍຄືເຕ້ຍກວ່າລາວ ລາວຄືສູງກວ່າຂ້ອຍປານນີ້. ເອົາ ກໍໃສ່ກໍສູງເດ້ ເນາະ. ອໍ ທຸກຄົນ 14 ປີ ງາມຄັກງາມແນ່ທຸກຄົນເອີຍເນາະ. ຢູ່ບ້ານໃດເນາະ? ບ້ານນ້ຳຢາງນີ້ແຫຼະ. ໂອ້ ສ່ວນຫຼາຍມີແຕ່ແຖວນ້ຳຢາງເຮົາເນາະ ຖາມຜູ້ໃດກໍສ່ວນຫຼາຍຢູ່ແຖວນີ້. ເນາະ ຮຽນ ມ.4. ອໍ ມີແຟນແລ້ວ? ນີ້ມີແຟນແລ້ວເດີທຸກຄົນເດີ. ຜູ້ນີ້ເຂົາຈອງບໍ່ໄດ້ແລ້ວເດີ ຜູ້ນີ້ເດີ ເຂົາມີແຟນແລ້ວເດີ. ໂອເຄ ຂອບໃຈຫຼາຍໆ. ໂດຍ ທຸກຄົນໄປຖ່າຍໂຊນອື່ນນຳບັດນີ້ເນາະ. ນີ້ ໂອ້ ທຸກຄົນ ຮ້ອນຫຼາຍ. ແດດຄັກແດດແນ່ທຸກຄົນເອີຍ. ເຈົ້າເບິ່ງໄໝ ຂ້ອຍບໍ່ຖ່າຍບໍ່ໄດ້ດອກງານແບບນີ້. ຄັນພາດໄປ FC ເສຍໃຈເລີຍ ຄັນບໍ່ໄດ້ຖ່າຍຄົນງາມແບບນີ້. ພຸ້ນນະ ເຈົ້າ ຂ້ອຍຂາດບໍ່ໄດ້ດອກ ງານແບບນີ້ຂ້ອຍຕ້ອງມາຖ່າຍ. ຄັນບໍ່ຖ່າຍດຽວ FC ອ້າຍຊິເສຍໃຈວ່າບໍ່ໄດ້ຖ່າຍຄົນງາມ. ງາມໂພດທຸກຄົນ ນີ້ ມີແຕ່ຜູ້ງາມອີ່ຫຼີເດ້ ສາວມົ້ງສວຍ. ຍິ້ມໃຫ້ກ້ອງອັນໃດນະ ຈັກບາດ. ງາມບໍ່ເຈົ້າ? ສາວມົ້ງນີ້ເຈົ້າເບິ່ງດູ ງາມຄັກ. ໂອເຄ ຂອບໃຈເດີຄົນງາມເດີ. ແລ້ວກໍເຫັນໃນຕິກຕັອກ ໂອ້ ດັງຂະໜາດ. ດີໃຈ ເປັນ FC. ຂອບໃຈຫຼາຍໆ. ລາວຖ່າຍຄລິບເອົາສາວມົ້ງຢ່າງດຽວມື້ນີ້. ນີ້ຄູ່ບ່າວສາວ ຖ່າຍຄລິບຊື່ໆ ນັ້ນແຫຼະ ເຫັນບໍ່? ເຂົາມີຄູ່ແລ້ວ ຂ້ອຍ ເຂົາມີຄູ່ເບິດ ຂ້ອຍໄປຜູ້ດຽວ ບໍ່ມີຄູ່ຂ້ອຍນີ້. ນີ້ ໂອເຄ. າມທຸກຄົນເລີຍ. ໄປກາຍມາສອງສາມເທື່ອບໍ່ເຫັນຊ້ຳ ບໍ່ ເນາະ. ໂອ້ ງາມເລີຍນີ້ ໃສ່ຊຸດມົ້ງເຕັມຍົດເລີຍໄດ໋ ບັດນີ້ໄດ໋ ງາມເລີຍໄດ໋. ຂ້ອຍກໍເປັນບ່າວມົ້ງມື້ນີ້ກໍໄດ້ ນີ້ ບ່າວມົ້ງຄືກັນ. ໝານຢູ່ຫວາ? ດອກ 8000 ໜຶ່ງດອກ 10000 ສາມດອກ 8000. ໂອ້ ຮ້ອນ ເມື່ອຍເລາະຖ່າຍ ຂ້ອຍກໍໄດ້ ຖ່າຍເປັນເບິດມື້. ຄົນເອີຍ ຮະ ມື້ວານກໍມາ ມື້ວານກໍມາຖ່າຍເບິດມື້ແຫຼະເນາະ. ເອົາມາມື້ນີ້ ນີ້ງາມຄັກບໍ່ທຸກຄົນ. ສາວນີ້ແຫຼະທີ່ລາວເຕັ້ນນຳຂ້ອຍນະ ມາອຸດໜູນລາວແດ່. ໂອ້ ແຕ່ຢ້ານລົງວິດີໂອນີ້ບໍ່ທັນນະ ຢ້ານແລ້ວບຸນກ່ອນ ເພາະວ່າຂ້ອຍເອົາໄປລົງຢູທູບໂຕນີ້. ໂອເຄ ງາມຄັກ. ໂອ້ ໄດ້ແຕ່ພາບງາມໆມື້ນີ້ ແມ່ຄ້າຄົນງາມ. ແມ່ຄ້າງາມເດີ ຄົນເດີ. ໂອ້ ຖ່າຍບໍ່ໄດ້ອີກແລ້ວບາດນີ້. ນີ້ ຮະ ອັນໃດ? ດຽວຈະຄ່ອຍມາສັບນຳກໍໄດ້ຕິ ຍັງຊິລໍຖ່າຍຄລິບໃຫ້ມັນຄັກໆກ່ອນ ໃຫ້ມັນລະອຽດກ່ອນ ວ່າໄປຖ່າຍຄລິບມາດີໆກ່ອນ. ດຽວຕອນແລງຈັ່ງມາຫຼິ້ນລ້າໆ ບໍ່ຖ່າຍຄລິບຫຍັງຕອນແລງ ຈະມາສັບນຳເດີ. ນີ້ ສາວແມ່ຄ້າ ແຕ່ວ່າບໍ່ຮູ້ວ່າສາວຫຼືເມຍ ເຂົາບໍ່ຮູ້ເດີນີ້. ສວຍງາມດີ. ໂອ້ຍ ທາງພຸ້ນແຂ່ງກິລາ ມື້ນີ້ໜ້າຈະເປັນມື້ຮອບສີ່ທີມສຸດທ້າຍ. ມື້ອື່ນໜ້າຈະເປັນຮອບຊິງ ເພາະວ່າມື້ອື່ນເປັນມື້ສຸດທ້າຍນະຄົນ. ອັນນີ້ມັນເປັນບຸດປາຕີ້ທຸກຄົນ ໃຫ້ໄວລຸ້ນລຸ້ນໃໝ່ປາຕີ້. ກາງຄືນຄືຊິຫຼາຍຄົນເນາະ ຄົນຫຼາຍກາງຄືນ. ສັ່ງເບຍມາປາຕີ້ນະ ບ່ອນນີ້ນະ. ເອີ ວ່າຄັກ. ປາຕີ້ໃນຊົນເຜົ່າກໍດີນະ ນີ້ນະ. ເດີ ຂໍອະນຸຍາດເດີ. ພີ່ນ້ອງເອີຍ ອັນນີ້ຄືເຂົາເອີ້ນແບບຫຼິ້ນໝາກຄອນ ຫຼິ້ນໝາກຄອນກໍຄື ຄັນຄືແຕ່ກີ້ກໍບ່າວສາວມານັ່ງ ມາຫຼິ້ນໝາກຄອນແບບນີ້ ແລ້ວກໍມາລົມກັນເປັນຊູ້ເປັນແຟນກັນໄດ້ຢູ່ໃນງານລົມໝາກຄອນແບບນີ້ເລີຍຫັ້ນນະ. ແຕ່ຕອນນີ້ສ່ວນຫຼາຍໄວລຸ້ນແລ້ວ ເຂົາກໍບໍ່ຢາກຫຼິ້ນປານໃດເລີຍ ໄວລຸ້ນໄປປາຕີ້ຕອນນີ້. ມັນກໍຕາມຍຸກຕາມສະໄໝທຸກຄົນເອີຍ. ອັນນີ້ກໍເວົ້າຕາມຄວາມຈິງເລີຍແຫຼະ. ຄັນໄວລຸ້ນເຂົາກໍບໍ່ຄ່ອຍຫຼິ້ນ ແຕ່ວ່າເຫຼືອແຕ່ຄົນກາງຄົນຫາລຸ້ນຢາກມີອາຍຸຕອນນີ້. ໄວລຸ້ນກໍຫຼິ້ນໜ້ອຍແລ້ວຕອນນີ້ເດ້. ກໍຄືເຫັນນຳກັນນີ້ ໄວລຸ້ນກໍບໍ່ຢາກຫຼາຍປານໃດແລ້ວ. ອັນນີ້ເຫັນບໍ່? ອັນນີ້ກໍມີແຕ່ລຸ້ນໃຫຍ່ ລຸ້ນໃຫຍ່ເພິ່ນມາຫຼິ້ນ. ໄວລຸ້ນກໍຫຼິ້ນຢູ່ ແຕ່ວ່າໜ້ອຍ ບໍ່ຫຼາຍຄືແຕ່ກີ້ແລ້ວ. ໄວລຸ້ນຕິດຫຼິ້ນຕິດປາຕີ້ ໄວລຸ້ນນັ້ນແຫຼະ. ຄວາມຈິງຄັນໄວລຸ້ນມາຫຼິ້ນນີ້ງາມຫຼາຍກວ່ານີ້ອີກ. ແຕ່ກີ້ນີ້ ໂອ້ ງານບຸນກິນຈຽງນີ້ ມີແຕ່ໄວລຸ້ນນັ່ງຫຼິ້ນ ຜູ້ບ່າວຜູ້ສາວລົມກັນ ໂອ້ ຄັກແທ້ໆເດ້. ຂອບໃຈເດີ. ນີ້ລຸ້ນ ອັນນີ້ຍັງເຫຼືອສ່ຳນີ້ ໄວລຸ້ນຫຼິ້ນ. ອັນນີ້ແກ້ງໄວລຸ້ນກໍຫຼິ້ນຢູ່ ແຕ່ອາດຈະບໍ່ຫຼາຍຄືແຕ່ກີ້. ມີຢູ່ໄວລຸ້ນແຕ່ນ້ອຍ. ແຕ່ຄັນໄວລຸ້ນນີ້ ຜູ້ສາວ ມີແຕ່ຜູ້ສາວຜົມງາມ ຜູ້ບ່າວກໍມີແຕ່ຄົນຫຼໍ່ໆ. ງາມອີ່ຫຼີເດ້ສາວມົ້ງນີ້. ຍອມຮັບເລີຍວ່າງາມ. ເຈົ້າເບິ່ງນີ້ ງາມຄັກບໍ່? ງາມສຸດໆເລີຍສາວມົ້ງ. ຂ້ອຍອາດຈະບໍ່ໄດ້ເຈາະເລິກເດີ ຂ້ອຍເດີ ອາດຈະບໍ່ໄດ້ໄປສຳພາດ ຊິເອົາແຕ່ພາບງາມໆມາໃຫ້ເບິ່ງ ອາດຈະບໍ່ໄດ້ສຳພາດເດີ ເພາະວ່າມື້ວານກໍສຳພາດໄປແລ້ວເນາະ. ມາເບິ່ງທາງນີ້ແດ່ ພຸ້ນ ທາງນີ້ມີແຕ່ສາວງາມໆ ງາມອີ່ຫຼີສາວມົ້ງເຮົາ. ຜົມງາມເບິດ. ຄັກບໍ່ເຈົ້າ? ພຸ້ນ ງາມອີ່ຫຼີ. ໂອເຄ ຂອບໃຈ. ຂອບໃຈເດີ ຮະ. ໂອ້ ອັນນີ້ມີແຕ່ຜູ້ສາວ. ງາມເລີຍວ່າ ຄັນໃຫ້ເຂົາທຽບແຕ່ກ່ອນນີ້ ເຂົາເອີ້ນວ່າສາວມົ້ງເປັນສາວເກົາຫຼີ ເກົາຫຼີເມືອງລາວ. ໜ້າຕາຄ້າຍໆເກົາຫຼີ ແບບງາມເປັນພິເສດຫັ້ນນະ. ຍິ້ມຫຼາຍໃຈຂ້ອຍລະລາຍເບິດແລ້ວ. ງາມໂພດ ໃຈລະລາຍແລ້ວເດ້ນີ້. ໄປເບິ່ງໂຊນອື່ນເນາະ ບັດນີ້ເນາະ. ຄັກບໍ່? ໃສ່ຊຸດຊົນເຜົ່າເຂົ້າໄປແລ້ວງາມເລີຍ. ຫຼາຍກໍພີ່ນ້ອງຊົນເຜົ່າມົ້ງເຮົາມາຫຼິ້ນທຸກຄົນ ແຕ່ວ່າມີແຕ່ຄົນງາມໆນີ້ແຫຼະ ເບິ່ງແຕ່ລະຄົນງາມອີ່ຫຼີ ງາມຄັກງາມແນ່ນີ້ແຫຼະ ງາມ ຍອມຮັບເລີຍວ່າຄວາມງາມຂອງເຜົ່າມົ້ງເຮົານີ້ ເກົາຫຼີເມືອງລາວທຸກຄົນເອີຍ ນີ້ ຖ້າຖ່າຍເອົາສາວມົ້ງກ່ອນ ງານຂອງເຜົ່າເຮົາແລ້ວຄ່ອຍຖ່າຍນຳຫຼັງ ຕອນນີ້ຖ່າຍເອົາສາວມົ້ງກ່ອນ ໂອເຄ. ອໍ ເຂົາມາຊຸມແຊວຢູ່ນີ້ຫຼາຍອີ່ຫຼີ. ມາເດີ ຊິມາຖ່າຍທາງໜ້າໃຫ້ເບິ່ງ ຂໍອະນຸຍາດແດ່ ໄປຜູ້ດຽວ ຂ້ອຍຂໍຖ່າຍກ່ອນ ຊິຖ່າຍນີ້ໄປພຸ້ນແຫຼະ ຖ່າຍແຕ່ພີ້ ກວດໄປພີ້ເດີ. ຖ່າຍເອົາໄອ້ນ້ອງຊົນເຜົ່າມົ້ງເຮົາໂດຍສະເພາະເລີຍມື້ນີ້ ຊົນເຜົ່າອື່ນບໍ່ຖ່າຍນະ ມື້ນີ້ຖ່າຍແຕ່ເຜົ່າມົ້ງເຮົາຢ່າງດຽວນະ. ທຸກຄົນ ນີ້ງາມບໍ່ ສຸເຈົ້າວ່າ ພາບແບບນີ້ມັນປີໜຶ່ງມີເທື່ອດຽວທຸກຄົນເອີຍ ງາມອີ່ຫຼີ. ຮຽບຮ້ອຍ ນີ້ກຳມະການເນາະ ນັ້ນແຫຼະກຳມະການ ເອີຍ ເປັນແນວໃດ ຊິງຫຼືວ່າມື້ນີ້? ຍັງ ຮອບຊິງ ເນາະ ຮອບຊິງ ຮອບຊິງທີມ ມື້ອື່ນ ຮອບຊິງ ມື້ອື່ນບໍ່? ມື້ອື່ນ ໂອ້ ໂອເຄ ຂອບໃຈ. ໂອເຄ. ນີ້ ໂອ້ໂຫ ນາງຟ້າຢູ່ນີ້ສູເອີຍ ເບິ່ງນາງຟ້າລ້ວນໆຢູ່ນີ້ ອັນນີ້ງາມແທ້ ງາມອີ່ຫຼີ ເມື່ອຍມືເວີຍ. ຊາ ແຕ່ວ່າງາມບໍ່ນີ້? ສາວມົ້ງ ໂອ້ໂຫ ງາມຄັກງາມແນ່ ໂອເຄ. ອັນແລະ ເຮັດ ໂອ້ ນີ້ ນີ້ ບໍ່ຮູ້ວ່າມີຜົວບໍ່ມີເດີ ແຕ່ວ່າຍັງຮູ້ວ່າງາມແລ້ວຖ່າຍເອົາຊື່ໆ ເຫັນງາມແລ້ວຖ່າຍນະ ມີຜົວກໍຖ່າຍໄວ້ກ່ອນ. ສາວມົ້ງນີ້ຍອມຮັບເລີຍຄວາມງາມສູເອີຍ ນີ້ ນີ້ ເອົາ ສາວນ້ອງ ນ້ອງຜູ້ເຕັ້ນນຳຂ້ອຍມື້ກີ້ເດີນີ້ ມິນິຮາດໃຫ້ແດ່ນະ ຈັກບາດວັນນີ້ນະ ນີ້ ນີ້ ອວຍນ້ອງວ່າ ສອງຄົນເລີຍ. ເຮັດໃຫ້ແດ່ ເຮັດໃຫ້ແດ່ ໂອເຄ ຂອບໃຈ ຄົນງາມ ໂດຍ ຂອບໃຈເດີ. ລອບນີ້ມາຖ່າຍແຕ່ສາວມົ້ງໂດຍສະເພາະເລີຍເດ້. ອໍ ເຈົ້າ ພຸ້ນນະ ງາມ ງາມອີ່ຫຼີ. ຖ່າຍຜູ້ບ່າວຫວາ? ດຽວ ຖ່າຍຜູ້ສາວກ່ອນ ມີ ແນວເຮົາມັກຜູ້ສາວເນາະ ອັນນະ. ຢູ່ໃສມາສາວ? ຢູ່ບ້ານໃດມາ? ບ້ານວຽງນີ້ແຫຼະ. ບ້ານວຽງ ອໍ ວຽງທອງ. ໂອ້ ງາມເນາະ. ມີແຟນຫຼືຍັງ? ມີແຟນແລ້ວ? ຍັງ. ໂອ້ໂຫ ໄອ້ບ່າວມົ້ງເຮົາເດີ ຢູ່ຈອກໃດໃຈໃດມາຈີບໄດ້ເດ້ນີ້. ຢູ່ເມືອງວຽງທອງ ແລະ ຢູ່ບ້ານຂ້ອຍເລີຍນີ້. ງາມຄັກທຸກຄົນ ຍອມຮັບເລີຍວ່າງາມອີ່ຫຼີ. ສາວເດ້ ສາວກໍຢູ່ນີ້ບໍ່? ໂອເຄ ຂອບໃຈເລີຍ. ນີ້ ເອົາ ຜູ້ບ່າວບັດນີ້ ມີຈັ່ງໃດຜູ້ບ່າວເນາະ? ມີເມຍແລ້ວຕິ? ຕົວະຕິ ເວົ້າດີໆ ເວົ້າດີໆ ມີຜູ້ສາວກໍວ່າງຢູ່ພຸ້ນ. ໂອເຄ ຜູ້ສາວລາວຍັງວ່າໂສດເດີ ຜູ້ສາວຜູ້ໃດຕ້ອງການຕິດຕໍ່ຫາລາວໄດ້ເດີ ຢູ່ນ້ຳຢາງນີ້ແຫຼະ. ແໝ ເຊົາຊັ້ນນະ ຢ່າໜີໄປ. ຄັນຜູ້ສາວຜູ້ໃດໂສດຕິດຕໍ່ມາຫາຂ້ອຍ ຂ້ອຍຍັງໂສດເດີ. ນີ້ນັກກິລານີ້ ທີມນັກກິລາ ນັກກິລາ ນັກກິລາຢູ່ໃສນີ້? ນ້ຳຢາງ ນ້ຳຢາງ. ໂອ້ ໄດ້ເຂົ້າຮອບສີ່ທີມບໍ່? ໄດ້ບໍ່? ໂອ້ ເກັ່ງ ເກັ່ງ ເກັ່ງ. ໂອ້ ຍັງບໍ່ໄດ້ບໍ່? ບໍ່ເປັນຫຍັງ ບໍ່ເປັນຫຍັງ ສູ້ໆ ປີໜ້າເຂົ້າ. ເອົາແລ້ວແລ້ວນີ້ ໂອ້ຍ ບໍ່ໄດ້ຖ່າຍ ບໍ່ໄດ້ຄົບ ໄປຈົບຊະ. ໂອເຄທຸກຄົນ ໄປເບິ່ງມຸມອື່ນກັນແລ້ວເນາະ ບັດນີ້ເນາະ.